ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີເລື່ອງມາເລົ່າໃຫ້ທຸກຄົນໄດ້ຟັງ. ເລື່ອງນີ້ກໍເປັນເລື່ອງຂອງດີພໍຕີ້ທີ່ຖືກສົ່ງເມືອຍັງປະເທດລາວເນາະ. ຊີວິດຂອງລູກຜູ້ຍິງຄົນໜຶ່ງທີ່ບໍ່ເຄີຍໄດ້ຮັບຄວາມຮັກຈາກຜູ້ເປັນແມ່ເນາະ. ແມ່ນ. ຫຼາຍຄົນກໍອາດຈະຢາກຮູ້ແຫຼະວ່າ ຊີວິດຂອງລາວຄວາມເປັນມາເປັນແບບໃດເນາະ. ຊີວິດຂອງຜູ້ຍິງຄົນນີ້ ລາວເປັນຄົນລາວມົ້ງເນາະ ເປັນຄົນລາວເຜົ່າມົ້ງ ລາວຖືກສົ່ງກັບເມືອຍັງປະເທດລາວໃນປີ 2025 ເນາະພີ່ນ້ອງ. ກໍຫຼາຍເດືອນຜ່ານມາທີ່ເຮົາເຄີຍໄດ້ເຮັດຄລິບຂອງລາວ ລາວຊື່ວ່າກາວ່າງ ປັດຈຸບັນອາຍຸ 56 ປີ. ຫຼັງຈາກທີ່ເຮົາເຄີຍເຮັດຄລິບລາວອອກໄປຕາມຫາຍາດຕິພີ່ນ້ອງທີ່ຢູ່ສະຫະລັດອາເມລິກາ ຫຼືແມ້ກະທັ່ງຢູ່ທາງປະເທດລາວເນາະ ວ່າລາວມີພີ່ມີນ້ອງບໍ່ ແຕ່ວ່າສິ່ງທີ່ເຮົາໄດ້ສົ່ງຂ່າວອອກໄປ ລາວກໍເລີຍບໍ່ໄດ້ຮັບການຕິດຕໍ່ຈາກຜູ້ເປັນຄອບຄົວເລີຍເນາະ. ຫຼັງຈາກນັ້ນເຮົາກໍເລີຍໄດ້ໄປໄດ້ຍິນຂ່າວເລື່ອງລາວຂອງລາວວ່າ ມັນເກີດຫຍັງຂຶ້ນກັບລາວ ຫຼັງຈາກທີ່ລາວຖືກສົ່ງເມືອຍັງປະເທດລາວ. ລາວກໍເລີຍໄດ້ມາເລົ່າຊີວິດຂອງລາວໃຫ້ພວກເຮົາໄດ້ຟັງເນາະ. ຊີວິດຂອງຜູ້ຍິງຄົນນີ້ ລາວເລົ່າວ່າ ຫຼັງຈາກທີ່ລາວອາຍຸໄດ້ 5 ປີ ລາວກໍໄດ້ສູນເສຍຜູ້ເປັນພໍ່ເນາະ ຖືວ່າເປັນລູກກຳພ້າ ແຕ່ວ່າລາວກໍຍັງມີແມ່. ແລ້ວຫຼັງຈາກນັ້ນແມ່ລາວກໍເລີຍໄດ້ພາລາວມາຢູ່ທີ່ສະຫະລັດອາເມລິກາ ເພື່ອມາເລີ່ມຕົ້ນຊີວິດໃໝ່. ແຕ່ວ່າຊີວິດຂອງລາວມັນບໍ່ເປັນດັ່ງທີ່ລາວຝັນເນາະ. ມັນເປັນຊີວິດຂອງເດັກຍິງຄົນໜຶ່ງທີ່ອາພັບຮັກຈາກຄວາມເປັນແມ່. ຫຼັງຈາກທີ່ມາຢູ່ສະຫະລັດອາເມລິກາ ເມື່ອລາວອາຍຸໄດ້ 9 ປີ ແມ່ຂອງລາວກໍໄດ້ຂົ່ມເຫງລາວ ຂົ່ມເຫງຊີວິດຂອງເດັກນ້ອຍເນາະ ຖືກແມ່ຂົ່ມເຫງ ບໍ່ໄດ້ຮັບຄວາມຮັກຈາກແມ່. ຫຼັງຈາກນັ້ນລາວໃຫຍ່ມາຈົນອາຍຸຮອດ 11 ປີ ລາວກໍເລີຍໄດ້ຕັດສິນໃຈອອກຈາກບ້ານ ໜີອອກຈາກບ້ານ ເນື່ອງຈາກວ່າແມ່ຂົ່ມເຫງຫຼາຍ ຢູ່ບ້ານບໍ່ໄດ້. ອອກຈາກບ້ານມາລ່ອນເລ່ໃຊ້ຊີວິດໂດດດ່ຽວຢູ່ຕາມທ້ອງຖະໜົນ ຖືວ່າອາດຈະວ່າແມ່ນໂຮມເລສ ຫຼືວ່າຄົນໄຮ້ບ້ານ ຫຼືວ່າອາດຈະອອກມາ ບ້ານເຮົາກໍຖືວ່າເປັນຊີວິດຂໍທານ ຫຼືວ່າ ແມ່ນ ຊີວິດຄົນລ່ອນເລ່ກໍວ່າແມ່ນເນາະ. ສ່ວນຫຼາຍເຮົາເຫັນຄົນຢູ່ຕາມອາເມລິກາເນາະ ໂຮມເລສ ເຂົາເຈົ້າກໍຢູ່ຕາມຖະໜົນຫົນທາງ ເຂົາເຈົ້າຊິຂໍປ້າຍ ແມ່ນ ຂໍຄວາມຊ່ວຍເຫຼືອ. ແມ່ນແລ້ວເນາະ. ຄິດເບິ່ງຊີວິດເດັກນ້ອຍຜູ້ຍິງເນາະ ອາຍຸ 11 ປີ ອອກມາເປັນຄົນລ່ອນເລ່ຢູ່ຕາມທ້ອງຖະໜົນ. ຫຼັງຈາກນັ້ນກໍເລີຍໄດ້ມີເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ທາງການໄດ້ມາເຫັນ ກໍເລີຍມາເອົາຕົວລາວໄປ ເພາະວ່າລາວຍັງອາຍຸຍັງນ້ອຍ ຖືວ່າລາວຍັງເປັນເຍົາວະຊົນອາຍຸທີ່ຕ່ຳກວ່າ 18 ປີ ຍັງບໍ່ສາມາດຊ່ອຍຕົວເອງໄດ້. ເຈົ້າໜ້າທີ່ກໍເລີຍມາຮັບເອົາລາວໄປ ໄປຢູ່ ເຂົາຮ້ອງ foster home ຫຼືວ່າ foster care ເປັນສູນລ້ຽງເດັກກຳພ້າເນາະ ເອົາລາວໄປຢູ່ບ້ານລ້ຽງເດັກກຳພ້າ. ຫຼັງຈາກນັ້ນລາວເລົ່າວ່າ ຫຼັງຈາກທີ່ລາວໄດ້ໄປຢູ່ສູນລ້ຽງເດັກກຳພ້າ ລາວກໍໄດ້ຕິດຕໍ່ຫາແມ່ລາວ ຫຼືວ່າກັບມາຫາແມ່ລາວລະຫວ່າງສອງຫາສາມເທື່ອ ແຕ່ວ່າແມ່ກໍບໍ່ສົນໃຈ. ຫຼັງຈາກນັ້ນລາວກໍເລີຍຕັດສິນໃຈຢູ່ໃນສູນລ້ຽງເດັກກຳພ້າ ຈົນກວ່າວ່າລາວອາຍຸໄດ້ 17 ປີ. ຕາມກົດໝາຍແລ້ວ ຄົນທີ່ອາຍຸ 17 ປີ ໃກ້ຈະບັນລຸນິຕິພາວະ ຖືວ່າສາມາດຕັດສິນໃຈດ້ວຍຕົວເອງໄດ້. ລາວກໍເລີຍຕັດສິນໃຈກັບຄືນມາຫາແມ່ອີກເທື່ອໜຶ່ງ. ເວລາກັບຄືນມາຫາແມ່ແລ້ວ ແມ່ຫັ້ນກໍເລີຍໄດ້ແຕ່ງງານມີຄອບຄົວໃໝ່ ແລະແມ່ກໍປະຕິເສດບໍ່ຢາກໃຫ້ລາວຢູ່ນຳ. ແມ່ ຕອນນີ້ແມ່ເພິ່ນກໍຍ້າຍຈາກລັດມິນນີໂຊຕາເນາະ ແລ້ວເພິ່ນກໍຍ້າຍໄປລັດຢູ່ຄາລິຟໍເນຍ. ອາຍຸ 17 ປີ ກາວ່າງ ແລ້ວກໍໄປຢາມແມ່ ໄປຢູ່ ຊິວ່າຊິໄປຢູ່ນຳແມ່ລະ ຕອນອາຍຸເພິ່ນ 17 ປີ ເພິ່ນກໍຍ້າຍໄປຫາແມ່ ແມ່ກໍເລີຍ ຕອນນັ້ນກໍມີຄອບຄົວໃໝ່ລະ ແມ່ເພິ່ນກໍບອກເລີຍວ່າບໍ່ມີທີ່ຢູ່ ຫຼືວ່າບໍ່ມີໝ່ອງໃຫ້ ຫ້ອງໃຫ້ເພິ່ນນອນ. ແມ່ປະຕິເສດວ່າເຮືອນເຕັມ ສະມາຊິກຄອບຄົວມີຫຼາຍຄົນ ເນື່ອງຈາກວ່າບໍ່ຢາກໃຫ້ລາວຢູ່ນຳເນາະ. ແຕ່ວ່າລາວກໍຢູ່ນຳແມ່ຊົ່ວຄາວ. ອໍ ແຕ່ວ່າລາວກໍຍັງຖືກຂົ່ມເຫງຕໍ່ໄປອີກເລື້ອຍໆ. ແມ່ນ ເພາະວ່າໃນໃຈຂອງຜູ້ເປັນແມ່ເນາະ ອາດຈະບໍ່ມີຄວາມຮັກໃຫ້ລາວເລີຍ. ເພາະສະນັ້ນລາວຢູ່ນຳແມ່ບໍ່ໄດ້ ເພາະວ່າລາວຄິດວ່າແມ່ຫັ້ນຂົ່ມເຫງເນາະ ບໍ່ໃຫ້ຄວາມຮັກແກ່ລາວ ລາວກໍເລີຍຕັດສິນໃຈອອກຈາກ ບ້ານອີກຄັ້ງໜຶ່ງ ເພື່ອມາເປັນຄົນລ່ອນເລ່ ຫຼືວ່າມາເປັນໂຮມເລສ. ບັດນີ້ລາວກັບມາ ລາວຂີ່ລົດບັສ ຫຼືວ່າລົດເມ ກັບມາຈາກ ມາຢູ່ບັລຕິມໍ ລັດມາຣີແລນ ແລ້ວກໍອາໄສຢູ່ຕາມຖະໜົນຄືເກົ່າ ລາວວ່າ ລ່ອນເລ່ຕາມຖະໜົນ ແລ້ວກໍລາວກໍມີ ໄດ້ໄປນອນໝ່ອງເຂົາເຈົ້າໃຫ້ພັກນະ ພວກໂຮມເລສເນາະ. ໂອ້ ເຂົາເຈົ້າມີໝ່ອງພັກໃຫ້ອາໄສໝ່ອງນອນຢູ່ຈົນກວ່າອາຍຸ 34 ປີ. ແລ້ວເປັນແນວໃດຕໍ່? ແລ້ວກໍລາວເລົ່າໃຫ້ຢຸດເທົ່ານັ້ນ ລາວອາດຈະມີເລື່ອງບໍ່ ມີຫຍັງຫັ້ນນະ. ແມ່ນເນາະ ລາວເລົ່າໃຫ້ຟັງຈົບຢູ່ທີ່ລາວອາຍຸ 34 ປີ. ມັນອາດຈະເປັນເລື່ອງລາວທີ່ລາວບໍ່ສາມາດເລົ່າຕໍ່ໃຫ້ທຸກຄົນຟັງໄດ້ ເພາະວ່າມັນອາດຈະສະເທືອນໃຈລາວ. ແມ່ນ ອັນນີ້ກໍເປັນເລື່ອງລາວເຫດການຂອງລາວທີ່ລາວມາຢູ່ສະຫະລັດອາເມລິກາ. ແຕ່ວ່າຫຼັງຈາກນັ້ນຊີວິດຂອງລາວກໍໄດ້ມີການປ່ຽນແປງຄັ້ງໃຫຍ່ ໂດຍທີ່ເຈົ້າໜ້າທີ່ໄອສ໌ຈັບຕົວລາວສົ່ງກັບເມືອຍັງປະເທດລາວ. ຫຼັງຈາກທີ່ລາວເມືອຮອດປະເທດລາວແລ້ວ ລາວກໍບໍ່ມີພີ່ມີນ້ອງມາສະປອນເຊີເອົາ ຫຼືວ່າມາປະກັນຕົວເອົາ. ລາວຢູ່ທີ່ສະຖານທີ່ຕ້ອນຮັບ ຫຼືວ່າສູນພັກເຊົາຊົ່ວຄາວເປັນເວລາ 3 ເດືອນ. ຫຼັງຈາກນັ້ນລາວກໍມີ ໄດ້ໄປພົບທີ່ ແມ່ນ ດີພອດທີທີ່ສົ່ງຈາກອາເມລິກາໄປລາວຄືກັນ. ແມ່ນເນາະ ມີດີພອດທີທີ່ຖືກສົ່ງເມືອ ທີ່ວ່າຖ້ຽວດຽວກັນກໍວ່າແມ່ນ. ຫຼັງຈາກນັ້ນ ຜູ້ນັ້ນຫັ້ນມີພໍ່ມາປະກັນເອົາ. ຫຼັງຈາກພໍ່ລາວມາປະກັນອອກໄປແລ້ວ ລາວກໍເລີຍຄິດເຫັນກາວ່າງນີ້ວ່າບໍ່ມີພີ່ມີນ້ອງ ລາວກໍເລີຍເກີດຄວາມອີ່ຕົນສົງສານ. ຜູ້ຊາຍຄົນນັ້ນເລີຍບອກພໍ່ລາວມາເປັນສະປອນເຊີ ຫຼືວ່າມາປະກັນຕົວເອົາກາວ່າງອອກໄປຢູ່ນຳ. ຫຼັງຈາກນັ້ນມາຮັບເອົາກາວ່າງໄປຢູ່ນຳ ລາວກໍເລົ່າວ່າ ຫຼັງຈາກໄປຢູ່ນຳ ໂດຍອີງຕາມສະພາບຄອບຄົວຂອງຜູ້ທີ່ມາປະກັນເນາະ ເຂົາເຈົ້າກໍບໍ່ມີ. ຫຼັງຈາກນັ້ນກໍພາໄປຢູ່ເຂດຊົນນະບົດ ລາວເວົ້າວ່າໄປຢູ່ເທິງພູເນາະ ອາດຈະເປັນອອກໄປເຂດນອກເນາະ. ແມ່ນ ລາວວ່າອອກໄປຢູ່ເທິງພູ ແລ້ວອີກຢ່າງໜຶ່ງລາວກໍເວົ້າພາສາລາວບໍ່ໄດ້ ແລ້ວຜູ້ຊາຍຄົນນັ້ນລາວເວົ້າພາສາອັງກິດໄດ້ ແຕ່ວ່າພາສາອັງກິດກໍບໍ່ໄດ້ຫຼາຍ ພາສາລາວກໍບໍ່ໄດ້ຫຼາຍເນາະ. ເຮັດໃຫ້ກາວ່າງຢູ່ນຳແລ້ວ ລາວຄິດວ່າລາວບໍ່ມີຄວາມສະດວກ ຫຼືວ່າລາວເລົ່າວ່າຄອບຄົວຂອງທາງສະປອນເຊີທີ່ປະກັນຕົວຂອງເອົາລາວອອກໄປ ເຂົາເຈົ້າກໍ ເນື່ອງຈາກຄອບຄົວທຸກຍາກເນາະ ສະພາບຄອບຄົວບໍ່ໄດ້ອຳນວຍຄວາມສະດວກ ມັນກໍເລີຍເຮັດໃຫ້ລາວມີຄວາມອຶດອັດໃຈ ໂດຍເຂົາເຈົ້າບໍ່ໃຫ້ການຕ້ອນຮັບ ແລະ ອີກຢ່າງໜຶ່ງ ຜູ້ທີ່ປະກັນລາວອອກໄປນັ້ນເນາະ ຜູ້ຊາຍຄົນນັ້ນທີ່ເປັນດີພອດທີເນາະ ກໍຖືວ່າອອກຄຳສັ່ງ ສັ່ງໃຫ້ລາວເຮັດຫັ້ນເຮັດນີ້ ຫຼັງຈາກອອກໄປຢູ່ນຳແລ້ວເນາະ ເພາະວ່ານິໄສໃຈຄໍມັນກໍບໍ່ໄດ້ປັບຕົວເຂົ້າຫາກັນ. ແມ່ນ ເນື່ອງຈາກວ່າສະພາບຄອບຄົວ ສະພາບເສດຖະກິດຄອບຄົວ ເລື່ອງວັດທະນະທຳ ຮີດຄອງປະເພນີ ມັນປັບຕົວເຂົ້າກັນບໍ່ໄດ້. ເພາະວ່າອີກຢ່າງໜຶ່ງ ກາວ່າງລາວເວົ້າພາສາລາວບໍ່ໄດ້ ລາວເວົ້າພາສາມົ້ງໄດ້ໜ້ອຍໜຶ່ງ ມັນກໍເລີຍຍາກທີ່ຈະປັບຕົວໃຫ້ເຂົ້າກັບຄົນແປກໜ້າທີ່ເຮົາຕ່າງຊາດຕ່າງພາສາກໍວ່າແມ່ນ. ເພາະວ່າ ແມ່ນ ກາວ່າງລາວມາໃຫຍ່ຢູ່ອາເມລິກາ ແລະ ລາວໄປໃຊ້ຊີວິດຢູ່ເມືອງລາວ ບໍ່ມີໃຜໃຫ້ຄຳແນະນຳລາວວ່າຄວນເຮັດແບບໃດ. ແຕ່ວ່າຜູ້ຊາຍຄົນນັ້ນ ຖາມວ່າເບິ່ງແຍງລາວດີບໍ່ ກະໄປຕາມສະພາບເນາະ ອີງຕາມສະພາບຄອບຄົວກໍໄປຕາມສະພາບ. ແຕ່ວ່າຫຼັງຈາກນັ້ນລາວກໍມີຄວາມອຶດອັດໃຈ ລາວກໍເລີຍຂໍຜູ້ຊາຍຄົນນັ້ນວ່າ ຂ້ອຍຂໍອອກໄປຢູ່ສ່ວນຕົວໄດ້ບໍ່ ເພາະວ່າລາວບໍ່ສາມາດຢູ່ກັບຄອບຄົວໄດ້ ເພາະວ່າມັນອາດຈະຫຼາຍຄົນ. ຫຼັງຈາກທີ່ລາວອອກໄປຢູ່ສ່ວນໂຕ ໄປເຊົ່າບ້ານຢູ່ ກໍເປັນບ້ານຫຼັງນ້ອຍໆ ກໍພໍຢູ່ເນາະ ແຕ່ວ່າບ້ານຫັ້ນກໍບໍ່ມີເຄື່ອງເຮັດນ້ຳຮ້ອນເນາະ ກໍອາບນ້ຳເຢັນ ອາບນ້ຳກອກເຮົາທຳມະດານີ້ແຫຼະ. ເພາະວ່າລາວອາດຈະຄິດວ່າ ໃນຫົວຂອງລາວອາດຈະຄິດວ່າ ປະເທດລາວທີ່ວ່າບ່ອນທີ່ຫ່າງໄກສອກຫຼີກ ມັນອາດຈະຄືຢູ່ກັບອາເມລິກາທີ່ມີນ້ຳຮ້ອນນ້ຳເຢັນເນາະ. ລາວວ່າໄປຢູ່ເຂດນອກຍາມໜາວນີ້ມັນກໍໜາວເດ້ ຢູ່ບ້ານເຮົາເນາະ ບ້ານນອກໜາວກໍໄດ້ອາບນ້ຳເຢັນ. ລະໃນບ້ານລາວມີແຕ່ຕູ້ເຢັນໂຕໜຶ່ງ ແລ້ວກະລົດຖີບຄັນໜຶ່ງ. ແມ່ນໆ ເພາະລາວຂີ່ໄປມາ ໄປຕະຫຼາດ ໄປຊື້ຜັກຊື້ຫຍັງມາເຮັດຢູ່ເຮັດກິນເນາະ. ແມ່ນໆ ພໍປະທັງຊີວິດ ພໍໄດ້ໃຊ້ຊີວິດເລັກໆນ້ອຍໆຂອງລາວ ແຕ່ວ່າລາວກໍບໍ່ມີໝູ່ມີຄູ່ ບໍ່ມີທີ່ປຶກສາເລີຍ. ຫຼັງຈາກນັ້ນລາວກໍເລົ່າວ່າເນາະ ຜູ້ຊາຍຄົນນັ້ນກໍຍັງທ່ຽວມາຫາລາວຢູ່. ແມ່ນໆ ຜູ້ຊາຍຄົນນັ້ນກໍທ່ຽວໄປທ່ຽວມາຫາລາວ ແຕ່ວ່າລາວກໍມີຄວາມຮູ້ສຶກຢ້ານ ເພາະວ່າຜູ້ຊາຍຄົນນັ້ນຢ້ານ ອອກຂ້ອນຂ້າງວ່າຂົ່ມເຫງລາວ. ແມ່ນ ຂົ່ມເຫງ ຢາກລຸນລາມ ຢາກໃຊ້ແຮງ ໃຊ້ອຳນາດ ໃຊ້ອຳນາດ. ແມ່ນ ໃຊ້ຄວາມຮຸນແຮງກັບລາວເນາະ ລາວຢ້ານ. ຫຼັງຈາກທີ່ລາວຢ້ານແລ້ວ ລາວກໍຄິດບໍ່ອອກວ່າລາວຈະຫັນໜ້າໄປເພິ່ງໃຜ. ຫຼັງຈາກນັ້ນລາວກໍຄິດອອກໄດ້ ລາວໂທມາຫາ Double Displacement ເພື່ອຂໍຄວາມຊ່ວຍເຫຼືອເນາະ. ຫຼັງຈາກນັ້ນລາວມາເລົ່າເລື່ອງລາວຂອງລາວວ່າມັນເກີດຫຍັງຂຶ້ນ Double Displacement ກໍເລີຍໄດ້ຍື່ນມືເຂົ້າໄປຊ່ວຍເຫຼືອ ໂດຍທີ່ຮັບເອົາລາວມາຢູ່ນຳ ຊົ່ວຄາວ ຊົ່ວຄາວເພື່ອດູແລລາວ. ແລ້ວລາວກໍເລົ່າເຫດການໃຫ້ Double Displacement ຟັງເນາະ ເຮົາກໍເລີຍໄດ້ຮູ້ເລື່ອງລາວຂອງລາວຫຼາຍຂຶ້ນ. ເລື່ອງລາວຂອງລາວ ລາວເລົ່າໃຫ້ຟັງຕາມທີ່ເຮົາຮູ້ເນາະ. ແລ້ວກໍ ເທົ່າທີ່ລາວອອກມາ ລາວເກີດອຸບັດຕິເຫດ ແມ່ນ ເນາະ ລາວເກີດອຸບັດຕິເຫດສາມຄັ້ງ ເຮັດໃຫ້ ສະໂພກ ກະດູກສະໂພກເນາະ ລາວເຈັບກະດູກສະໂພກ ແລ້ວກໍເຈັບຫົວເຂົ່າ ບໍ່ສາມາດທີ່ຈະໄປຢືນເຮັດວຽກໄດ້. ແມ່ນໆ ແລ້ວກໍອີກຢ່າງໜຶ່ງ ລາວກໍເລົ່າວ່າລາວມີ breast cancer ເນາະ. ແມ່ນ ແຕ່ວ່າ ໂຊກຮ້າຍໄປກວ່ານັ້ນ ລາວກວດພໍ້ວ່າລາວເປັນມະເຮັງເຕົ້ານົມ ແຕ່ວ່າເຮົາກໍຍັງບໍ່ແນ່ໃຈເທື່ອວ່າ ມະເຮັງເຕົ້ານົມຂອງລາວນັ້ນມັນໄປເຖິງຂັ້ນໃດແລ້ວ ແຕ່ວ່າ Double Displacement ກໍຈະໃຫ້ການຊ່ວຍເຫຼືອພາລາວໄປຫາໝໍ ເພື່ອຕິດຕາມອາການຂອງລາວວ່າມັນໄປຮອດຂັ້ນໃດ ເພື່ອຈະໄດ້ທຳການຮັກສາໄປຫາໝໍ. ແມ່ນ ລາວກໍໄດ້ set up GoFundMe ເນາະ ເຮົາຈະຂຶ້ນລິງໃຫ້ຢູ່ທາງລຸ່ມນີ້ ພີ່ນ້ອງ ຖ້າຜູ້ໃດອີ່ຕົນລາວ ຫຼືວ່າຢາກຊ່ອຍລາວ ມີຄວາມເມດຕາເນາະ ເລັກໆນ້ອຍໆ ກໍທີ່ໃຫ້ລາວໄປຫາໝໍ ຊື້ຢູ່ຊື້ກິນ ພໍຕັ້ງໂຕໄດ້. ແມ່ນ ເຮົາກໍມີລິງຢູ່ທາງລຸ່ມ. ແມ່ນເນາະ ອັນນີ້ຊີວິດຂອງລາວຖືວ່າເປັນຕາໜ້າສົງສານ ເນື່ອງຈາກວ່າເປັນລູກຜູ້ຍິງຕົວຄົນດຽວ ນອກຈາກວ່າເກີດມາແລ້ວແມ່ບໍ່ຮັກ ແມ່ຖິ້ມຕັ້ງແຕ່ຍັງນ້ອຍ ຖິ້ມຍັງບໍ່ແລ້ວເນາະ ແມ່ຂົ່ມເຫງ ກັບໄປຫາແມ່ເພື່ອວ່າຈະຂໍຄວາມຊ່ວຍເຫຼືອຈາກແມ່ ແມ່ກໍບໍ່ໃຫ້ຄວາມໃສ່ໃຈ ຖືກສົ່ງເມືອຍັງປະເທດລາວແລ້ວ ມີຄົນຮັບປະກັນອອກໄປຢູ່ນຳແລ້ວ ກໍຖືກເຂົາຂົ່ມເຫງອີກຊ້ຳສອງ. ແມ່ນເນາະ ຊີວິດລາວກໍຕາຍຕົນເນາະ. ແມ່ນ ແມ່ນເນາະ ບໍ່ມີໃຜ ບໍ່ມີຄວາມຮັກມອບໃຫ້ລາວຈັກ ບໍ່ມີຄວາມອີ່ຕົນເລີຍ. ແມ່ນ ລາວກໍໄດ້ດອນເລແຕ່ຄົນດຽວ ມີແຕ່ຢູ່ອາໄສຕາມຖະໜົນຫົນທາງ ເປັນບ້ານຂອງລາວ. ແມ່ນ ຈົນນ້ອຍຮອດ 56 ປີເນາະ. ແມ່ນ ບໍ່ມີທີ່ຕົນທີ່ໂຕຂອງຕົວເອງ ມີແຕ່ ບໍ່ເຄີຍໄດ້ຮັບຄວາມຮັກຈາກຄົນໃນຄອບຄົວ ໂດຍສະເພາະແມ່ນຜູ້ເປັນແມ່ ແລ້ວກໍບໍ່ໄດ້ຮັບຄຳແນະນຳດີໆ ແລ້ວກໍບໍ່ໄດ້ຮັບຄວາມອົບອຸ່ນ. ແມ່ນ ລາວກໍມີພີ່ນ້ອງຢູ່ ແຕ່ວ່າພີ່ນ້ອງລາວກໍບໍ່ໄດ້ຍື່ນມືເຂົ້າມາຊ່ອຍ. ລາວກໍມີນ້ອງຊາຍ ຫຼືວ່ານ້ອງສາວຜູ້ໜຶ່ງນີ້ແຫຼະ ຫຼືວ່າອ້າຍ ເຮົາກໍບໍ່ແນ່ໃຈເນາະ ເຂົາເຈົ້າກໍວ່າ brother sister ແຕ່ວ່າ ແຕ່ບໍ່ເຄີຍຊ່ອຍ ແຕ່ບໍ່ເຄີຍຊ່ອຍ. ແມ່ນ ອັນນີ້ລາວກໍອາໄສຕົວເອງເນາະ. ແມ່ນເນາະ ເພາະວ່າຄັນມີຄົນຊ່ອຍ ລາວກໍຄືຊິບໍ່ໄດ້ກາຍໄປເປັນຄົນເລ່ລ່ອນ. ແມ່ນ ກໍ homeless ເນາະ. ແມ່ນ ກໍຄົນໄຮ້ ຄົນບໍ່ມີບ້ານເນາະ. ແມ່ນ ຄົນໄຮ້ບ້ານ ຫຼື ຄົນເລ່ລ່ອນນັ້ນເອງເນາະ. ແຕ່ວ່າປັດຈຸບັນນີ້ລາວກໍຄືຊິບໍ່ໄດ້ເປັນຄົນເລ່ລ່ອນລະ ເພາະວ່າ Double Displacement ໃຫ້ການຊ່ວຍເຫຼືອລາວເນາະ. ເຮົາກໍຊ່ອຍເທົ່າທີ່ເຮົາຈະຊ່ອຍລາວໄດ້ ແຕ່ວ່າລາວກໍໂຊກຮ້າຍທີ່ເປັນມະເຮັງເຕົ້ານົມ. ແມ່ນ ແຕ່ວ່າເຮົາກໍບໍ່ຮູ້ວ່າມະເຮັງເຕົ້ານົມຂອງລາວນັ້ນ ມັນໄປຮອດໄລຍະໃດແລ້ວ. ກໍຫຼາຍຄົນຮູ້ວ່າຊີວິດຂອງລູກຜູ້ຍິງ ຖ້າຫາກວ່າຄຳວ່າມະເຮັງເນາະ ມັນເປີເຊັນໜ້ອຍສຸດທີ່ເຮົາຊິແບບວ່າຫາຍຂາດຈາກໂລກນີ້ ແມ່ນ ຖ້າຫາກວ່າເຮົາບໍ່ໃຫ້ການຮັກສາມັນໃຫ້ຖືກວິທີ ແລະ ອີກຢ່າງໜຶ່ງ ພະຍາດນີ້ເປັນພະຍາດທີ່ຕ້ອງໃຊ້ເງິນ. ຖ້າຫາກວ່າເຮົາບໍ່ມີເງິນພໍທີ່ຈະໄປຮັກສາ ເຮົາກໍຊິໄດ້ຢູ່ແບບສືບມື້ສືບວັນໄປ. ໂອເຄເນາະ ພີ່ນ້ອງ ເນີ້ຍ ເຮົາຊິໄປຟັງຄວາມສຳພາດ ບົດສຳພາດຂອງ Double Displacement ທີ່ໃຫ້ການສຳພາດລາວເນາະ. ແມ່ນໆ ອາດຈະເປັນພາສາອັງກິດ. ແມ່ນ ທຸກສິ່ງທຸກຢ່າງເຮົາກໍແປມາໃຫ້ຟັງເບິດທີ່ ແມ່ນ ບົດສຳພາດຂອງກາແວງ. ເຮົາໄປເບິ່ງນຳກັນ. Your age, please. Yeah, my name is Ka Vang, and I am 56 years old. Okay. I know it's kind of hard and rough for you. I understand. But let's get your story out there and see if If anyone can help out. Okay. Let's start by as you were a child. Where did you live when you were in Laos? I lived in Nalao, Savannakhet, Laos. I was born there. I was raised until I was 5 years old. My father passed away. My mom, she made plans for us to go to the United States after the war in 1975. I got refugee to a camp and then on the airplane with her, with my mother and my brother and her, my sister. And we went to Minneapolis, Minnesota, under sponsorship, Irene Larson. And from there, she was to get a house by herself with us living with her. And at the age of 9 years old, she got the house. But when I went there, there was problems. She didn't accept us into the house. And then there was someone there, she's probably in another relationship or something. Then I went to see her, and finally she put me out, and I've been on the street since then. And I went to school, and the school called the state 'cause the parent didn't show up to sign me into school, so they awarded me to the state. And I've been in and out of foster homes since then until I was 17 years old. They had awarded me through a social worker in Saint Paul and sent me back to her in Eureka, California. She had moved to Eureka, California. I went to meet with her in Eureka, California at 17. And at the time, she had a new family living there. And I went to visit her, and she started hurting me again and abusing me again. And finally, she told me to leave. And from 17 years old, I took the Greyhound bus down to Baltimore. I've been living down in Baltimore and the streets the whole time. Finally, a state guardian person took me in, and I've been living there since then under their address, with permission from the state that I am addressed there legally. And I've been staying there since I was 37, but until then I was on the street the whole time. And that's it. Okay, so I know you stayed with your mom for a little bit. When did the abuse started? The abuse started when I was around 11 years old with the ESL teacher in school when she moved to Madonna Projects. Oh, okay. And I went to a school called Mississippi Elementary. Right. I started fifth grade. And I came home one day and I caught her. So now we're off the plane and you're going to the camp. How long you stay in the camp? We stayed in the camp for 3 months. So you stayed there for 3 months and you're probably wondering what's going on, how you can get out of camp, right? So who is it that came and sponsored you out? Did you have a sponsor? Yeah, a guy came in, a detainee also, and his father was sponsoring him out. And when he sponsored him out, we talked, and he asked his father to come also sponsor me out, and he agreed to sponsor me out, and they came and sponsored me out. And from there, we went up to Saint Nang, way up in the mountains, and it didn't work out. It didn't work out. I was scared. He was a stranger. And I was scared. I was afraid. I got hurt a couple times. I didn't want to stay there anymore. So When you're saying that you got hurt, how so? What does that look like? I got hurt by just being afraid. Just being afraid of being there. I didn't know nobody. Nobody would talk to me. Yeah. They were talking about me. He was giving me instructions on everything, what to do, how to do it, nonstop. I was scared. I was afraid. Oh, okay. I was afraid that he was going to hurt me. Okay, okay. So, your sponsor, I don't know if, did you guys speak the same language or? No, they all were Laos. Okay. And they all spoke Laos. Okay. Okay. I don't know how to speak Laos at all. Right, right, right. I speak very little Hmong. And he speak English, but not that well. He also spoke Laos too. Okay. And the house didn't open up to me. They didn't let me in their house. They told me I had to leave. Finally, they told me I had to get an apartment through the mayor. And the mayor came down to see me and fingerprint me to release me to the apartment at the mayor's office. And finally, at the time, I rented the apartment, the place, and there was no hot water. It was all cold water. It was freezing there night after night. And I rented a little place, bed and refrigerator and water tap, a bike, and I had to leave everything there. And he would come over every day and he would scare me. He would scare me. He would scare me. He would stay. And I told him to leave. He wouldn't leave. And he went to attack me. He went to attack me. Finally, I told him to tell his father to please, can I have my paper so I could leave? Okay. The city agreed that I could leave. The mayor agreed that I could leave. ໂອເຄເນາະພີ່ນ້ອງ, ຫຼັງຈາກທີ່ເຮົາເຫັນຄລິບ ກໍຄືແມ່ບ້ານເລົ່າມານັ້ນແຫຼະເນາະພີ່ນ້ອງເນາະ. ຖ້າຫາກວ່າຜູ້ໃດມີນ້ຳໃຈ ຫຼືວ່າມີຄວາມອີ່ຕົນສົງສານລູກຜູ້ຍິງດ້ວຍກັນເນາະພີ່ນ້ອງເນາະ, ກະສາມາດຊ່ອຍເຫຼືອລາວໄດ້ໂດຍຜ່ານ GoFundMe ຂອງ Double Displacement ເນາະພີ່ນ້ອງ. ຫຼືວ່າຖ້າຫາກວ່າຜູ້ໃດບໍ່ສາມາດຕິດຕໍ່ຫາ Double Displacement ຫຼືວ່າຢາກຕິດຕໍ່ຜ່ານຊ່ອງອຸນີເທັກຊັສ ເຮົາກໍຍິນດີເນາະພີ່ນ້ອງ, ເພື່ອເຮົາຈະເປັນສະພານບຸນໄດ້ຊ່ອຍເຫຼືອຜູ້ຍິງຄົນໜຶ່ງ. ຢ່າງໜ້ອຍລາວບໍ່ໄດ້ຮັບຄວາມຮັກຈາກຄອບຄົວ ຫຼືວ່າຜູ້ເປັນແມ່, ກໍຍັງມີເພື່ອນຮ່ວມໂລກ ຫຼືວ່າມະນຸດທີ່ຮ່ວມໂລກ ເກີດມາຮ່ວມໂລກ ໃຊ້ຊີວິດຮ່ວມກັນ ຍັງມີນ້ຳໃຈຊ່ອຍເຫຼືອເຊິ່ງກັນແລະກັນເນາະ, ເຮົາບໍ່ຖິ້ມລາວ. ແມ່ນໆ ໂອເຄເນາະພີ່ນ້ອງເນາະ, ເຮົາກໍຊິຈົບພຽງໄວ້ເທົ່ານີ້ເນາະ. ແມ່ນ, ຖ້າຫາກວ່າມີຄວາມຄືບໜ້າກ່ຽວກັບກາວ່າງ ວ່າກ່ຽວກັບເລື່ອງມະເຮັງເຕົ້ານົມຂອງລາວເນາະ ວ່າມັນໄປຮອດຂັ້ນໃດ, ເຮົາຈະມາອັບເດດໃຫ້ທຸກຄົນໄດ້ຟັງວ່າຊີວິດຂອງລາວ ຫຼັງຈາກທີ່ລາວໄປຢູ່ກັບ Double Displacement ນະ ມັນຈະດີຂຶ້ນບໍ່ເນາະ ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ, ສຳລັບຄລິບນີ້ ບາຍບາຍ. ບາຍບາຍ.